ສະບາຍດີທຸກຄົນ，大家好，欢迎来到我的课。今天我们上 HSK 一级。 ມື້ນີ້ພວກເຮົາຮຽນວິຊາ HSK ລະດັບ 1 ບົດທີ 1 第一课 你好 ບົດທີ 1 ສະບາຍດີ. ການຮຽນພາສາຈີນເລີ່ມຕົ້ນແມ່ນເຮົາຈະຮຽນພະຍັນຊະນະ, ຮຽນສະຫຼະ ຫຼືວ່າຮຽນພິນຢິນກ່ອນ. ຫຼັງຈາກນັ້ນທີ່ເຮົາອ່ານໄດ້ແລ້ວ, ເຮົາກໍຈະມາຮຽນຕົວອັກສອນຈີນ ກໍຄື 漢字 课文一 ບົດຮຽນທີ 1 A 你好 你好 ແປວ່າ ສະບາຍດີ, ສະບາຍດີ. 你 ແປວ່າ ເຈົ້າ, 好 ແປວ່າ ດີ. 你好 ສະບາຍດີ. 好 跟我读 你好 你好 B 你好 你好. ເວລາທັກທາຍກັບຄົນຈີນ ເຂົາເຈົ້າເວົ້າວ່າ 你好 ເຮົາກໍເວົ້າວ່າ 你好 你好 ແປວ່າ ສະບາຍດີ. 课文二 ບົດຮຽນທີ 2 A 您好 您好 您 ແປວ່າ ທ່ານ, 好 ແປວ່າ ດີ. 您好 ແປວ່າ ສະບາຍດີທ່ານ. B 你们好 你们好 你们 ແປວ່າ ພວກເຈົ້າ, 好 ແປວ່າ ດີ. 你们好 ສະບາຍດີພວກເຈົ້າ ຫຼືວ່າ ສະບາຍດີທຸກຄົນ. 好 现在跟我读 您好 您好 你们好 你们好. 课文三 ບົດຮຽນທີ 3 A 对不起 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 ແປວ່າ ຂໍໂທດ. 没关系 没关系 ແປວ່າ ບໍ່ເປັນຫຍັງ. 好 跟我读 对不起 对不起 没关系 没关系 ບໍ່ເປັນຫຍັງ. ຢູ່ໃນບົດທີ 1 ນີ້ແມ່ນຈຸດສຳຄັນ ແມ່ນສິ່ງທີ່ເຮົາຕ້ອງຈື່ກໍແມ່ນຄຳສັບ, ຄຳສັບຈຳນວນໜຶ່ງ ແລະ ກໍຍັງມີພະຍັນຊະນະ ແລະ ສະຫຼະ. ຕອນນີ້ພວກເຮົາໄປເບິ່ງພະຍັນຊະນະ ແລະ ສະຫຼະນຳກັນ. 现在我们学拼音 好 跟我读 一个字我读两次 好 跟我读 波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  摸 摸 佛 佛. 好 第一排 ແຖວທີ 1 ອາຈານຈະພາອ່ານອີກເທື່ອໜຶ່ງ. 波 波 摸 佛. ບາດນີ້ເຮົາໄປເບິ່ງແຖວທີ 2 的 的 特 特 呢 呢 了 了 ຫຼືວ່າເຮົາຈະອອກສຽງວ່າ ເຕີ ເທີ ເນີ ເລີ ກໍໄດ້. 好 我再读一遍 的 特 呢 了. 好 第三排 ແຖວທີ 3 哥 哥 科 科 呵 呵. 我再读一遍 哥 科 呵. 好 第四排 第四排 ແຖວທີ 4 鸡 鸡 ຈ ອີ ຈີ ຈີ. ຕົວທີ 2 七 七. ເວລາອອກສຽງ ເຮົາຈະເອົາລີ້ນມາໃສ່ບ່ອນທາງໜ້າ, ລີ້ນມາໃສ່ບ່ອນທາງໜ້າ ແລ້ວດັນສຽງອອກມາ ຊີ ຊີ ແລະ ໂຕທີ 3 ໂຕທີ 3 ແມ່ນ ຊີ ສ ສະຫຼະອີ ຊີ ຊີ. 好 我再读一遍 ອ່ານຄືນອີກເທື່ອໜຶ່ງ ຈີ ຊີ ຊີ. 好 再跟我读 ອ່ານຕາມຫຼັງອາຈານອີກເທື່ອໜຶ່ງ 波 波 摸 佛 的 特 呢 了 哥 科 呵 鸡 七 西. ບາດນີ້ເຮົາໄປເບິ່ງ 韻ໝູ ເຄ ອ່ານຕາມຫຼັງອາຈານ, ອາຈານຈະອ່ານຢູ່ສອງຄັ້ງ. ອີ ອີ ອູ ອູ ຢູ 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 ເຮົາຈະອອກສຽງແນວໃດ? ຢູ ຈະອອກສຽງຍາກໜ້ອຍໜຶ່ງ ເພາະວ່າມັນມີສຽງອີ ແລະ ສຽງອູຢູ່ນຳກັນ. ອີ ອູ ອີ ອູ 然后把它们放在一起 ແລ້ວເອົາສຽງອີ ສຽງອູໃສ່ກັນ. ຢູ ອີ ອູ ອີ ອູ ຢູ ຢູ ເອົາ ຕົວທີສີ່ແມ່ນ ເອີ ເອີ ແຖວທີສອງ ອາ ອາ ຢາ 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 ເວລາເຮົາອອກສຽງຢາ ແມ່ນເອົາອີ ແລະ ສຽງອາໃສ່ກັນ. ອີ ອາ ອີ ອາ ຢາ ຢາ ບາດນີ້ສຽງວາ ວາ ເອົາອູ ແລະ ອາໃສ່ກັນ. ວາ ວາ ເອົາ ແຖວທີສາມ ໂອ ໂອ ຕົວຕໍ່ໄປ ອູ ເອົາສຽງອູ ແລະ ສຽງໂອໃສ່ກັນ ຈະເປັນອູ ອູ ໂອ ອູ ໂອ ອູ ອູ ແຖວທີສີ່ ເອີ ເອີ ເຢ 把i和e放在一起，把i和e放在一起 ເອົາສຽງອີ ແລະ ສຽງເອໃສ່ກັນ. ເຢ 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 ຕົວນີ້ຈະມີສາມສຽງ ມີສຽງອີ ສຽງອູ ແລະ ສຽງເອີ. ເຢ ເຢ ແຖວຕໍ່ໄປ ໄອ ໄອ ແມ່ນການປະສົມສຽງສອງສຽງ ຄືສຽງອາ ແລະ ສຽງອີ ອາ ອີ ອາ ອີ ໄອ ໄອ 下一个 ຕົວຕໍ່ໄປ ໄວ ໄວ ອູ ອາ ອີ ໄວ ໄວ ເອົາ ຕົວຕໍ່ໄປ ເອ ເອ ເອົາ 下一个 ອຸຍ ອຸຍ ເວລາຂຽນແມ່ນເຮົາຈະຂຽນ O R U I ແຕ່ວ່າເວລາອ່ານແມ່ນຈະມີສຽງອູ ສຽງເອີ ແລະ ສຽງອີ ສາມສຽງໃສ່ກັນ ກະຄື ອຸຍ ອຸຍ 最后 ເອົາ ອາ ໂອ ເອົາ ເອົາ ຕົວຕໍ່ໄປ ອີ ອາ ໂອ 那怎么拼呢 ແລ້ວເຮົາຈະເວົ້າແນວໃດ? ກະຄື ອີ ອາ ໂອ ອີເຍົາ ອີເຍົາ ອີ ອາ ໂອ ອີເຍົາ ອີເຍົາ ໂອເຄ ອ່ານຕາມຫຼັງອາຈານອີກເທື່ອໜຶ່ງ ອ່ານສອງຄັ້ງ ອີ ອີ ອູ ອູ ຢູ ຢູ ເອີ ເອີ ອາ ອາ ຢາ ຢາ ວາ ວາ ໂອ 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 ເອີ ເອີ ເຢ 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 ໄອ ໄອ ໄວ ໄວ ເອ ເອ ອຸຍ ອຸຍ ເອົາ ເອົາ ເຍົາ ເຍົາ ໂອເຄ 学会了吗 ຮຽນໄດ້ແລ້ວບໍ່? ຕ້ອງຈື່ໃຫ້ໄດ້. ເທັກນິກການຮຽນພາສາຈີນໃນເບື້ອງຕົ້ນແມ່ນຕ້ອງຈື່ພິນຢິນໃຫ້ໄດ້ ອ່ານໄດ້ ຂຽນເປັນ. ຫຼັງຈາກເລີກຮຽນແລ້ວຕ້ອງຊ້ອມຂຽນ ມືຂຽນປາກເວົ້າ ໃຈຄິດໄປນຳ ແລ້ວມັນຈະຈື່ເອງ. ບາດນີ້ໄປເບິ່ງຂໍ້ຕໍ່ໄປ. ຂໍ້ຕໍ່ໄປແມ່ນ ວັນນະຍຸດໃນພາສາຈີນ ມັນກໍຈະມີຢູ່ສີ່ໄມ້ ຄືກັບພາສາລາວເຮົາແມ່ນບໍ່? ພາສາລາວເຮົາ ອາ ອາ ອະ ອະ ມັນຈະມີຢູ່ສີ່ໄມ້ ແຕ່ວ່າວັນນະຍຸດໃນພາສາຈີນມັນກໍມີສີ່ໄມ້ຄືກັນ. ວັນນະຍຸດພາສາຈີນ ເຊັ່ນ ສຽງທີໜຶ່ງແມ່ນ ອາ ອາ. ປົກກະຕິແລ້ວພວກເຈົ້າສັງເກດຮູບນີ້ບໍ່? ຮູບນີ້ ມັນຈະເລີ່ມຢູ່ເລກ 5 ແມ່ນບໍ່? ເລກ 5 ແລ້ວສຽງນັ້ນມັນກໍບໍ່ໄດ້ລົງ ແລ້ວກໍບໍ່ໄດ້ຂຶ້ນ ມັນຈະເປັນສຽງໄປຊື່ໆ ກໍຄື ອາ ໄປຊື່ໆເລີຍ. ແລ້ວບັດນີ້ສຽງທີສອງ ມັນຈະເລີ່ມທີ່ຈາກເລກ 3 ຂຶ້ນໄປຫາເລກ 5. ເມື່ອກີ້ເຮົາເວົ້າວ່າ ອາ ແມ່ນຢູ່ເລີ່ມທີ່ເລກ 5 ແມ່ນບໍ່? ບັດນີ້ເລີ່ມທີ່ 3 ສຽງ ອາ ມັນກໍຈະລົງມາ ແລ້ວມັນຈະແຮງຂຶ້ນ ເຊັ່ນຕົວຢ່າງວ່າ ອາ ອາ 3 ໄປຫາ 5. ແລ້ວບັດນີ້ສຽງທີສາມ ສຽງທີສາມມັນຈະເລີ່ມທີ່ 2 ລົງມາຫາ 1 ແລ້ວກໍຂຶ້ນໄປຫາເລກ 4 ສະແດງວ່າສຽງທີສາມນີ້ມັນຈະເລີ່ມຄ່ອຍກວ່າຈາກຫວ່າງກີ້ໜ້ອຍໜຶ່ງ ມາຢູ່ທີ່ 2 ແລ້ວກໍຄ່ອຍລົງອີກ ແລ້ວຈຶ່ງກັບຂຶ້ນໄປສູງຂຶ້ນ ເຊັ່ນຕົວຢ່າງວ່າ ອາ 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 ຢູ່ທີ່ 2 ແລ້ວ ອາ ຢຸດລົງມາຢູ່ທີ່ 1 ອາ ຂຶ້ນໄປອີກ. ສະນັ້ນສຽງທີສາມນີ້ຈຶ່ງເປັນສຽງທີ່ແຮງລະດັບມັນຈະຢູ່ປານກາງ ແລ້ວລົງມາຄ່ອຍ ແລ້ວກໍຂຶ້ນສູງ ກໍຄື ອາ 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 ອາ. ສຽງທີສີ່ ສຽງທີສີ່ແມ່ນເລີ່ມຈາກ 5 ລົງໄປຫາ 1 ກໍຄື ອາ ອາ. ເອົາ ເຮົາມາຊ້ອມນຳກັນ ມາ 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 ໝາ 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 ໝາ. ນີ້ເຮົາມາຊ້ອມນຳກັນ. ໂອເຄ ອ່ານຕາມຫຼັງອາຈານ. ອາ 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 ອາ. 好，再读一遍. ອາ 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 ອາ. ແຖວທີສອງ ໂອ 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 ໂອ. 好，再读一遍. ໂອ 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 ໂອ. ແຖວທີສາມ ເອີ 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 ເອີ. 好，ເອີ ເອີ ເອີ ເອີ. ແຖວທີສີ່ ອີ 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 ອີ. ແຖວທີຫ້າ ອູ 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 ອູ. ເອົາ ແຖວສຸດທ້າຍ ແຖວສຸດທ້າຍມັນຈະເປັນສຽງສອງ ສຽງອີ ສຽງອູ ແມ່ນບໍ່? ສຽງອີ ແລ້ວກໍສຽງອູ ຢູ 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 ສຽງສຸດທ້າຍ ຢູ ຢູ. ແລ້ວພວກເຈົ້າສັງເກດເຫັນບໍ່ວ່າ ວັນນະຍຸດໃນພາສາຈີນ ແລະ ພາສາລາວ ມັນຈະເອົາໄວ້ຢູ່ທາງເທິງ ແມ່ນບໍ່? ທາງເທິງຄືກັນ ແຕ່ວ່າພາສາລາວແມ່ນຈະເອົາວັນນະຍຸດໄວ້ທາງເທິງຂອງພະຍັນຊະນະ ແຕ່ວ່າພາສາຈີນແມ່ນຈະເອົາໄວ້ທາງເທິງຂອງສະຫຼະ. ແຕ່ວ່າຕອນນີ້ສິ່ງທີ່ໃຫ້ຈື່ກໍຄື ຈື່ວັນນະຍຸດ ວ່າສຽງວັນນະຍຸດຂອງຈີນມັນມີຫຍັງແດ່. ຄືພາສາລາວ ອາຈານເວົ້າໄປເມື່ອກີ້ວ່າ ຄືພາສາລາວແມ່ນຈະແມ່ນສຽງ ອາ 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 ແຕ່ວ່າພາສາຈີນມັນຈະເປັນ ອາ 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 ອາ. ສຽງທີໜຶ່ງ ຍັງຈື່ບໍ່ວ່າເລີ່ມຈາກ 5 ແມ່ນບໍ່? ເລີ່ມຈາກ 5 ອາ ມັນຈະບໍ່ລົງແລ້ວກໍບໍ່ຂຶ້ນ ມັນຈະເປັນ ອາ ໄປເລື້ອຍໆ. ແລ້ວສຽງທີສອງ ມັນຈະເລີ່ມຈາກ 3 ໝາຍວ່າເລີ່ມຈາກຄ່ອຍຂຶ້ນສູງ ກໍຄື ອາ ອາ. ສຽງທີສາມເດ ເລີ່ມຈາກສູງແລ້ວ ເລີ່ມຈາກຢູ່ໃນລະດັບກາງ ແລ້ວລົງມາຫາ 1 ແລ້ວກໍໄປຂຶ້ນສູງອີກ ກໍຄື ອາ ອາ ອາ. ແລ້ວສຽງທີສີ່ ມັນຈະເປັນສຽງທີ່ເລີ່ມຈາກສູງ ແລ້ວກໍລົງໄປຫາ 1 ກໍຄື ອາ ອາ. ເອົາ 再读一遍 ອາ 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 ອາ. ຍາກບໍ່ ຫຼືວ່າງ່າຍ? ພາສາຈີນບໍ່ໄດ້ຍາກແມ່ນບໍ່? ບໍ່ໄດ້ຍາກໜ້ອຍ ຍາກຫຼາຍ. ເອົາ ບັດນີ້ເຮົາໄປເບິ່ງຂໍ້ທີສາມ. ຂໍ້ທີສາມ ເຮົາມາເອົາພະຍັນຊະນະ ແລະ ສະຫຼະໃສ່ກັນ. ທີ່ຈິງແລ້ວ ພິນຢິນມັນກໍຄືພາສາລາວຂອງເຮົາ. ເຊັ່ນຕົວຢ່າງ ຄຳໜຶ່ງມັນຈະປະກອບມີພະຍັນຊະນະ, ມີສະຫຼະ ແລ້ວກໍມີວັນນະຍຸດ ແມ່ນບໍ່? ບາງເທື່ອມັນກໍບໍ່ມີວັນນະຍຸດຄືກັນ ຄືກັບພາສາລາວຂອງເຮົາ. ຕອນນີ້ເຮົາເອົາມາໃສ່ກັນ ກໍຄືຕົວທີໜຶ່ງ ຄຳສັບວ່າ ເມົາ, ເມົາ ແປວ່າແມວ, ແມວ. ຄຳສັບນີ້ ພະຍັນຊະນະແມ່ນ ໂມ 然后加上 ເອົາ ແລ້ວກໍຕື່ມ ເອົາ ໃສ່ຈະເປັນ ເອົາ ຕື່ມສຽງທີໜຶ່ງໃສ່ ກໍຈະເປັນ ໂມ ເອົາ ເມົາ. ຕົວນີ້ອ່ານວ່າ ເມົາ ເມົາ. ເອົາ ຕົວທີສອງ ຕົວທີສອງເດ ຈະເປັນ ຢູ ຢູ. ຕົວນີ້ແມ່ນສຽງ ຢູ ຕົວ ຢູ ສອງຈ້ຳ ແຕ່ວ່າເວລາເອົາມາໃສ່ຕົວ ວາຍ ແລ້ວ ມັນຈະບໍ່ມີສອງຈ້ຳ ແມ່ນບໍ່? ຕົວນີ້ ຢູ ສຽງ ຢູ ເມື່ອມັນໄປກັບຕົວ ວາຍ ໄປກັບຕົວ ເຈ ໄປກັບ ຈີ ຊີ ຊີ ໄປຕົວ ເຈ ຕົວ ຄິວ ແລະກະຕົວ ເອັກ ແມ່ນມັນຈະບໍ່ມີສອງຈ້ຳ ແຕ່ວ່າເວລາເຮົາອ່ານ ມັນຈະອ່ານສຽງສອງຈ້ຳຄືເກົ່າ. ເຮົາ ຕົວນີ້ອ່ານວ່າ ຢູ ຈະບໍ່ອ່ານວ່າ ຢູ ເພາະວ່າມັນເປັນສຽງ ຢູ ມັນບໍ່ແມ່ນສຽງ ອູ ແມ່ນບໍ່? ຕົວຕໍ່ມາແມ່ນ ເຈ ເຈ ຈີ ເອ ເຈ ບວກສຽງສາມໄປໃສ່ ເຈ ແປວ່າເອື້ອຍ ຫຼືວ່າ ເຈ ເຈ ເຈ. ແລ້ວບັດນີ້ຕົວຕໍ່ມາ ອາ ອາ ແມ່ນເລກສອງ ແຕ່ວ່າກ່ອນທີ່ເຮົາຈະອ່ານພິນຢິນໃນພາສາຈີນໄດ້ ເຮົາຕ້ອງຈື່ຫຍັງ? ເມື່ອກີ້ອາຈານສອນມາແລ້ວ ກໍຄືຕ້ອງຈື່ໜຶ່ງແມ່ນຈື່ພະຍັນຊະນະ ແລະກະຈື່ສະຫຼະ. ຢູ່ໃນບົດທີໜຶ່ງນີ້ແມ່ນເຮົາຮຽນເປັນພິນຢິນຕົວທີໜຶ່ງເທົ່ານັ້ນ, ບົດຕໍ່ໄປເຮົາຍັງມີອີກຕື່ມ. ສະນັ້ນ ຢູ່ໃນບົດນີ້ ກ່ອນທີ່ຈະຮຽນວິດີໂອຕົວທີສອງ ຫຼືວ່າຈະຮຽນບົດທີສອງ ຕ້ອງຈື່ພະຍັນຊະນະ ແລະ ສະຫຼະທີ່ຮຽນໃນມື້ນີ້ໃຫ້ໄດ້. ຟັງຫຼາຍໆຮອບກໍບໍ່ເປັນຫຍັງ, ໝາຍວ່າຕ້ອງຈື່ພະຍັນຊະນະ ແລະ ກະສະຫຼະໃຫ້ໄດ້. ແລ້ວຕໍ່ມາ ໂອເຄ ບາດນີ້ເຮົາມາຈື່ຄຳສັບນຳກັນ. ອີ ອີ ແປວ່າເສື້ອຜ້າ. ຕົວທີສອງ ອູ ອູ ເປັນ ອູ ເປັນສຽງສາມ ອູ ແປວ່າເລກຫ້າ. ເອົາ ຕົວທີສາມ ຢູ ແປວ່າປາ. ເອີ ແປວ່າຫູ. ເອົາ 那再跟我读一遍 ອ່ານຕາມຫຼັງອາຈານອີກເທື່ອໜຶ່ງ. ອີ ອູ ຢູ ເອີ. ໂອເຄ ບາດນີ້ໄປເບິ່ງຄຳສັບຕົວຕໍ່ໄປ. ຄຳສັບຕົວຕໍ່ໄປ ປີ ແປວ່າບິກ. ເມົາ ແປວ່າແມວ. ເຕົາ ແປວ່າເກາະ ຫຼືວ່າດອນ. ຮວາ ແປວ່າດອກໄມ້. ເອົາ 再跟我读一遍 ອ່ານຕາມຫຼັງອາຈານອີກເທື່ອໜຶ່ງ. ປີ ເມົາ ເຕົາ ຮວາ. ເອົາ ໄປເບິ່ງແຖວທີສາມ. ຈີ ແປວ່າໄກ່. ຊີ ເລກເຈັດ. ເຊ ເກີບ 这个是 C A ເຊ ເຊ ເກີບ. ຫິມະ ຕົວຕໍ່ໄປແມ່ນ ເຊ ເຊ ຕົວນີ້ແປວ່າຫິມະ. ເອົາ 再跟我读 ຈີ ຊີ ເຊ ເຊ. ຄຳສັບຕົວນີ້ກໍຕ້ອງຈື່ໃຫ້ໄດ້ວ່າຄຳສັບມີຫຍັງແດ່. ເຮົາໄປເບິ່ງຄຳສັບທີ່ມີສອງພະຍາງ. ບາງກີ້ແມ່ນເປັນຄຳສັບທີ່ມີໜຶ່ງພະຍາງ, ສອງພະຍາງ ຕົວນີ້ແມ່ນ ມັນກໍຈະປະກອບມີທາງໜ້າ K ແມ່ນພະຍັນຊະນະ, R ແມ່ນສະຫຼະ, F ເອົາ four ເຈົ້າກໍແມ່ນ ຕົວນີ້ແມ່ນເປັນພະຍັນຊະນະ ແລ້ວກໍ A ເປັນສະຫຼະ ແມ່ນບໍ່? ເອົາ ຄຳນີ້ມີສອງພະຍາງ, ຄຳສັບນີ້ມີສອງພະຍາງ. ຄາເຟ ຄາເຟ ແປວ່າກາເຟ. ເຂີເລີ ເຂີເລີ ຈະເປັນພວກເປັບຊີ ຫຼືວ່າພວກນ້ຳໂຄກ. ເຂົ້າຢາ ເຂົ້າຢາ ເຂົ້າ ແປວ່າປີ້ງ, ຢາ ແປວ່າເປັດ, ເຂົ້າຢາ ປີ້ງເປັດ. ບາງກີ້ເຮົາຮຽນຄຳສັບວ່າ ຢູ ແມ່ນບໍ່? ຢູ ແປວ່າປາ. ແຕ່ຖ້າວ່າປີ້ງປາເດ ເຮົາວ່າແນວໃດ? ປີ້ງປາເຮົາວ່າ ເຂົ້າຢູ ເຂົ້າຢູ ປີ້ງປາ. ແລ້ວບາງກີ້ເຮົາຮຽນຄຳວ່າໄກ່ ແມ່ນບໍ່? ໄກ່ແມ່ນຈີ ນະ ປີ້ງໄກ່ເດວ່າແນວໃດ? ປີ້ງໄກ່ເວົ້າວ່າ ເຂົ້າຈີ ເຂົ້າຈີ. ປີ້ງເປັດ ເປັດເຮົາວ່າ ເຂົ້າຢາ ເຂົ້າຢາ. ເອົາ ຕົວຕໍ່ໄປແມ່ນ ໂຫ ກົວ ໂຫ ໂຫ ຫູໂອ ໂຫ ສຽງສາມ ກົວ ກູໂອ ກົວ ກົວ ໂຫ ກົວ ແປວ່າ ຮອດພອດ ຫຼືວ່າຈຸ່ມ ຊີ້ນຈຸ່ມ ໂຫ ກົວ. ເອົາ ໂອເຄ ອ່ານຕາມຫຼັງອາຈານອີກເທື່ອໜຶ່ງ ຄາເຟ ຄາເຟ ເຂີເລີ ເຂີເລີ ເຂົ້າຢາ ເຂົ້າຢາ ໂຫ ກົວ ໂຫ ກົວ. ໂອເຄ ບາດນີ້ເຮົາໄປເບິ່ງຕົວທີສອງ ແຖວທີສອງ ຕີຖູ ແປວ່າແຜນທີ່ ເຟຈີ ແປວ່າຍົນ ຫຼືວ່າເຮືອບິນ ເມົາປີ ແປວ່າ ຕົວນີ້ພາສາລາວອາຈານກໍບໍ່ຮູ້ວ່າຈະວ່າຈັ່ງໃດ ຫຼືວ່າເຮົາເວົ້າວ່າກູ່ກັນແມ່ນບໍ່ ຫຼືວ່າອາຈານມັກເວົ້າວ່າ ຝອຍຂຽນອັກສອນຈີນ ເອີ້ນວ່າເມົາປີ ເມົາແປວ່າຂົນ ປີແປວ່າບິກ ເຮົາຊິແປວ່າບິກມີຂົນ ຫຼືວ່າບິກເປັນຝອຍຂຽນຕົວອັກສອນຈີນກໍໄດ້ເນາະ. ເອີຈີ ແປວ່າສະເບົ້າ ຫຼືສາຍສະເບົ້າ ເອີຈີ. ເຮົາ 再跟我读 地图 地图 飞机 飞机 毛笔 毛笔 耳机 耳机. ໂອເຄ ບາດນີ້ໄປເບິ່ງຂໍ້ທີສີ່ ຂໍ້ທີສີ່ມັນຈະມີຂໍ້ຍົກເວັ້ນ ບາງກີ້ແມ່ນເຮົາຈະຮຽນ ຖ້າວ່າສຽງໜຶ່ງ ສຽງສອງ ສຽງສາມ ຍັງໄປນຳກັນປົກກະຕິ ແຕ່ວ່າຖ້າສຽງສາມບວກກັບສຽງສາມ ສຽງສາມຕົວທີໜຶ່ງຈະກາຍເປັນສຽງສອງ ແລ້ວສຽງສາມຕົວທີສາມມັນກໍຍັງຄືເກົ່າ. ເຊັ່ນຕົວຢ່າງວ່າເຮົາຮຽນບາງກີ້ແມ່ນບໍ່ ຄຳວ່າ 你 ແປວ່າເຈົ້າ ເປັນສຽງສາມ 好 ເປັນສຽງສາມ ແຕ່ວ່າເວລາເຮົາທັກທາຍ ເຮົາຈະອອກເປັນສຽງສອງບວກໃຫ້ສຽງສາມ ເຊັ່ນຕົວຢ່າງວ່າ 你好 ເຮົາຈະບໍ່ເວົ້າວ່າ 你好. ສະນັ້ນເວລາເຮົາທັກທາຍກັບຄົນຈີນ ເຂົາເຈົ້າເວົ້າວ່າ 你好 ແມ່ນບໍ່? ບໍ່ແມ່ນ ເຂົາເຈົ້າຈະເວົ້າວ່າ 你 ເປັນສຽງສອງ 好 你好 ເປັນສຽງສອງ ແລະ ສຽງສາມ. ເອົາ 跟我读 ອ່ານຕາມຫຼັງອາຈານ 你好 可以 辅导. ໂຕນີ້ອາຈານຈະພາອ່ານຊື່ໆ ອາຈານຈະບໍ່ໄດ້ແປໃຫ້ ເພາະວ່າອາຈານມີວິດີໂອທີ່ແປເປັນພາສາລາວ ທີ່ອັດຄລິບກັບຄົນຈີນ. ອັນໂຕນີ້ແມ່ນອາຈານຈະພາພວກເຈົ້າອ່ານເພື່ອຝຶກສຽງວັນນະຍຸດນຳກັນ. ເອົາ ອ່ານຕາມຫຼັງອາຈານ 跟我读 你好 你好 可以 可以 辅导 辅导 小姐 小姐 口语 口语 语法 语法 法语 法语 讨好 讨好 了解 了解 友好 友好 雨伞 雨伞 手表 手表. ບາດນີ້ເຮົາໄປເບິ່ງຄຳສັບທີ່ໃຊ້ໃນຫ້ອງຮຽນ ກໍຄື 课堂使用的那些单词. ຄຳສັບທີໜຶ່ງ 上课 上课 ແປວ່າເຂົ້າຮຽນ ແປວ່າຮຽນ. 下课 下课 ເລີກຮຽນ. 现在休息 现在休息 现在 ແປວ່າຕອນນີ້ ຫຼືວ່າດຽວນີ້ ປັດຈຸບັນນີ້. 休息 ແປວ່າພັກຜ່ອນ. 现在休息 ຕອນນີ້ພັກຜ່ອນ ແຕ່ວ່າຕອນນີ້ເຮົາບໍ່ໄດ້ພັກເນາະ. ໂອເຄ ໄປເບິ່ງຄຳສັບຕົວຕໍ່ໄປ. 看黑板 看 ແປວ່າເບິ່ງ 黑 ແປວ່າສີດຳ 板 ແປວ່າແຜ່ນ ຫຼືວ່າກະດານ. 黑板 ກະດານດຳ ຫຼືວ່າກະດານ. 看黑板 ແປວ່າເບິ່ງກະດານ. 看黑板 ເບິ່ງກະດານ. 看我 ເບິ່ງຂ້ອຍ. 看老师 ເບິ່ງອາຈານ. ເອົາເລີຍ ເຮົາໄປເບິ່ງຄຳສັບຕົວຕໍ່ໄປ. 跟我读 跟 ແປວ່າກັບ 我 ຂ້ອຍ 跟我 ກັບຂ້ອຍ读 ແປວ່າອ່ານ. 跟我读 ອ່ານຕາມຫຼັງອາຈານ ຫຼືວ່າອ່ານຕາມຫຼັງຂ້ອຍ. 跟 ແປວ່າກັບ. ບາງກີ້ເຮົາຮຽນຄຳວ່າ 姐姐 ກັບເອື້ອຍ 跟姐姐 ແປວ່າ ກັບຂ້ອຍ 跟我 ກັບເຈົ້າ 跟你 ກັບໃຜ 跟谁 ໃຊ່ປະ? ເອົາເລີຍ. ແລ້ວບັດນີ້ຢູ່ໃນ HSK ບົດທີ 1 ນີ້ ມັນຈະມີການຂຽນອັກສອນຈີນ, ແຕ່ວ່າຢູ່ໃນຄອດຂອງອາຈານແມ່ນຈະເນັ້ນເລື່ອງການເວົ້າ. ສະນັ້ນ ຢູ່ໃນຫຼັກສູດວິຊາ HSK 1 ນີ້ ອາຈານຈະບໍ່ໄດ້ສອນເລື່ອງການຂຽນ, ໂຕນີ້ແມ່ນພວກເຈົ້າໄປຊອມເບິ່ງເອງ. ແລ້ວມາຮອດນີ້ ການຮຽນບົດທີ 1 ຂອງພວກເຮົາກະໄດ້ສິ້ນສຸດລົງພຽງເທົ່ານີ້. ໂຕທີ 1 ບົດທີ 1 ນີ້ ຈຸດສຳຄັນຂອງບົດທີ 1 ນີ້ແມ່ນຫຍັງແດ່? ກະຄືຕ້ອງຈື່ຄຳສັບໃຫ້ໄດ້. ຄຳສັບອາຈານມີວິດີໂອແນະນຳ ຫຼື ວິດີໂອສອນຄຳສັບຕ່າງຫາກ, ພວກເຈົ້າໄປເບິ່ງຄືນ. ໜຶ່ງ ຈື່ຄຳສັບ, ສອງ ຈື່ພະຍັນຊະນະ ແລ້ວກະສະຫຼະ ແລະ ຈາກນັ້ນກະແມ່ນຈື່ວັນນະຍຸດ ແລ້ວກະໄປຊ້ອມອ່ານເປັນຄຳ, ເອົາພະຍັນຊະນະ ເອົາສະຫຼະ ເອົາວັນນະຍຸດໃສ່ກັນ ແລ້ວກະຊ້ອມອ່ານ. ບົດທີ 1 ຮຽນບົດທີ 1 ແລ້ວ ຈຶ່ງໄປຮຽນບົດທີ 2. ໝາຍວ່າ ຖ້າວ່າເຮົາຮຽນບົດທີ 1 ບໍ່ແລ້ວ ແມ່ນບໍ່ໃຫ້ໄປຮຽນບົດທີ 2 ເພາະວ່າມັນຈະເພີ່ມຄວາມຍາກ. ຖ້າວ່າເຮົາຮຽນ ເຮົາຈື່ແລ້ວ ຈື່ບົດທີ 1 ແລ້ວ ຈຶ່ງໄປຮຽນບົດທີ 2 ມັນຈະງ່າຍສຳລັບເຮົາຫຼາຍ. ສະນັ້ນ ພວກເຈົ້າຕ້ອງໄປເບິ່ງຄືນ. ເບິ່ງແລ້ວລືມ ເບິ່ງອີກ ຮຽນອີກ ຂຽນອີກ ແລ້ວມັນກະໄດ້. ຮຽນພາສາຈີນມັນບໍ່ໄດ້ຍາກ ແລະ ມັນກະບໍ່ໄດ້ງ່າຍ, ຂໍພຽງແຕ່ວ່າເຮົາຕັ້ງໃຈ ແລ້ວມັນຈະໄດ້ແນ່ນອນ. ໂອເຄ ພໍ້ກັນໃນບົດທີ 2. 好，下一个视频第二课见。好，拜拜，再见。